ລາຍຮູບສາມວິຊາພາຮຸ່ງ ມີຄວາມໝາຍວ່າແນວໃດ? ເຮົາໄປຟັງ ແລະ ວິເຄາະໄປນຳກັນເນາະ. ສຳລັບຄຳທີ່ກ່າວໄປເມື່ອກີ້ນີ້ເນາະ ເປັນຄຳສຸພາສິດໜຶ່ງເນາະ ທີ່ວ່າປະຊາຊົນລາວຜູ້ອອກແຮງງານໄດ້ແຕ່ງຂຶ້ນ ເພື່ອສັ່ງສອນຜູ້ຍິງ ແລະ ຜູ້ຊາຍນັ້ນເອງເນາະ. ຍິງຮູບຮ້າຍເນາະ ໝາຍເຖິງຜູ້ຍິງທີ່ມີໜ້າຕາບໍ່ຄ່ອຍດີປານໃດຫັ້ນນະ, ໜ້າຕາພາຍນອກອາດຈະເກີດມາແລ້ວບໍ່ງາມ ບໍ່ຂາວ ໜ້າບໍ່ໃສ ບໍ່ສູງ ອາດຈະເຕ້ຍ ອາດຈະດຳຄຳເຕ້ຍ ໜ້າບໍ່ງາມ ແບບບໍ່ງາມຄືຄົນອື່ນຫັ້ນນະ. ເຮົາຈະສັງເກດເຫັນວ່າບາງຄົນເກີດມາແລ້ວແມ່ນໜ້າຕາງາມ ງາມເລີຍ ແບບງາມທີ່ ໂດຍທີ່ບໍ່ຕ້ອງແຕ່ງຫັ້ນນະ. ມັນຈະມີບາງຄົນທີ່ວ່າເກີດມາແບບນັ້ນ ຄິ້ວກະດົກ ຜົມກະຍາວ ໜ້າກະເຂົ້າຮູບເຂົ້າຮ່າງດີຫັ້ນນະ. ແຕ່ວ່າຍິງຮູບຮ້າຍນີ້ແມ່ນເກີດມາແມ່ນຈະໜ້າຕາຈະບໍ່ຄ່ອຍດີປານໃດເນາະ, ອາດຈະດຳຄຳເຕ້ຍບໍ ໜ້າເບິ່ງ ເບິ່ງແລ້ວມັນບໍ່ງາມຫັ້ນນະເນາະ. ບັດນີ້ຍິງຮູບຮ້າຍຂອງວັດພາງາມ ໝາຍຄວາມວ່າ ຜູ້ຍິງຄົນນັ້ນອາດຈະເປັນຄົນທີ່ວ່າໜ້າຕາບໍ່ງາມປານໃດເນາະ, ຜິວພັນບໍ່ຄ່ອຍດີປານໃດ, ແຕ່ວ່າເປັນຄົນທີ່ຮູ້ຈັກຮີດຄອງປະເພນີອັນດີງາມຂອງຊົນເຜົ່າຕົວເອງ ຫຼືວ່າຂອງປະເທດຕົວເອງ ຂອງບ້ານເມືອງຂອງຕົນເອງຫັ້ນນະເນາະ. ຕົວຢ່າງວ່າ ຮີດ 12 ຄອງ 14 ແມ່ນສາມາດປະຕິບັດເຮັດໄດ້ເນາະ, ແລ້ວກະເຮັດຖືກຕາມລະບຽບກົດໝາຍ. ບໍ່ຝ່າຝືນຕໍ່ຄຳສັ່ງຂອງພໍ່ແມ່, ບໍ່ເຮັດຕົວໂລເລ ຫຼືວ່າບໍ່ໄປເລາະທ່ຽວກາງຄືນອີ່ຫຍັງຕ່າງໆ ແລ້ວກະບໍ່ເຮັດຜິດປະເພນີເນາະ. ແລ້ວຫຼາຍໄປກວ່ານັ້ນກໍຄືແບບເປັນຜູ້ຍິງທີ່ມີຄຸນສົມບັດ ແລະ ມີກິລິຍາມາລະຍາດທີ່ດີ. ອັນນີ້ເປັນຍິງຮູບຮ້າຍຂອງວັດພາງາມເນາະ. ເຖິງວ່າຊິເປັນຄົນບໍ່ງາມ ໜ້າຕາບໍ່ດີກໍຢ່າ, ແຕ່ວ່າເຮົາຕ້ອງຮູ້ຈັກມີກິລິຍາມາລະຍາດທີ່ດີ, ປະພຶດຕົນໃຫ້ດີ ແລ້ວກໍປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດລາວເຮົານັ້ນເອງເນາະ. ບັດນີ້ຊາຍຮູບສາມ, ຊາຍຮູບສາມໝາຍເຖິງຜູ້ຊາຍທີ່ເກີດມາແລ້ວບໍ່ຫຼໍ່, ອາດຈະບໍ່ຂາວ, ບໍ່ສູງ, ບໍ່ໜ້າຕາດີປານໃດຫັ້ນນະ, ແບບຄົນອື່ນເບິ່ງເຫັນວ່າແບບ ເອົາງ່າຍໆ ຄືເກີດມາແລ້ວເປັນຄົນຂີ້ຮ້າຍອີ່ຫຍັງແບບນັ້ນຫັ້ນນະ. ຊາຍຮູບສາມວິຊາພາຮຸ່ງ ກໍຄືໝາຍຄວາມວ່າ ຜູ້ຊາຍຄົນນັ້ນເນາະ ເກີດມາອາດຈະບໍ່ຫຼໍ່ ບໍ່ດີ ບໍ່ຫຼໍ່ ບໍ່ງາມ ບໍ່ສູງ ບໍ່ຂາວຫັ້ນນະ, ແຕ່ວ່າສາມາດພັດທະນາຕົນເອງໃຫ້ກາຍແບບເປັນຄົນທີ່ວ່າມີຄວາມຮູ້ ມີຄວາມສາມາດ ມີແນວຄິດທີ່ວ່າຫຼັກໝັ້ນ, ກໍສາມາດເຮັດໃຫ້ຜູ້ຊາຍຄົນນັ້ນແບບຈະເລີນ ຫຼືວ່າແບບມີຄົນຮັກໄດ້ຫັ້ນນະ, ກໍຄືວິຊາພາຮຸ່ງ ກໍຄືວິຊາພາໃຫ້ແບບຈະເລີນກ້າວໜ້າອີ່ຫຍັງຕ່າງໆໄປເນາະ. ຢາກຈະບອກທຸກຄົນວ່າ ຜູ້ໃດກໍຢ່າເນາະ ທີ່ວ່າເກີດມາລ້ວນແລ້ວແຕ່ວ່າຢາກຈະງາມ ຢາກຈະຫຼໍ່ໝົດທຸກຄົນຫັ້ນນະ, ແຕ່ຄືວ່ານະທຸກຄົນ ແບບຄົນເຮົາມັນເກີດມາມັນບໍ່ເທົ່າກັນຫັ້ນນະ. ກໍຄືວ່າແຫຼະ ຢູ່ໃນໂລກນີ້ມັນບໍ່ມີຄວາມຍຸຕິທຳ, ກໍຄືໂລກນີ້ມັນບໍ່ຍຸຕິທຳສຳລັບທຸກຄົນ. ຄືວ່າບາງຄົນເກີດມາກໍງາມເລີຍ ໂດຍທີ່ບໍ່ຕ້ອງເຮັດຫຍັງ, ບໍ່ຕ້ອງສັນຍະກຳ, ບໍ່ຕ້ອງເສຍເງິນ, ບໍ່ຕ້ອງເຮັດຫຍັງເລີຍ. ບາງຄົນເກີດມາກໍຫຼໍ່ເລີຍແບບນັ້ນຫັ້ນນະ. ແຕ່ວ່າບາງຄົນເກີດມາກໍໜ້າຕາຂີ້ຮ້າຍ, ຜູ້ຍິງຄືກັນນະ ເກີດມາແລ້ວບໍ່ງາມ. ກໍຄືວ່າຫັ້ນແຫຼະ ເຖິງວ່າເຮົາຊິເລືອກເກີດບໍ່ໄດ້ ແຕ່ວ່າເຮົາກໍເລືອກທີ່ຈະເຮັດໄດ້. ການທີ່ວ່າແບບຜູ້ໃດຜູ້ໜຶ່ງເກີດມາຫຼໍ່ ຫຼືວ່າເກີດມາງາມຫັ້ນນະ ກໍຄືເປັນບຸນເກົ່າ ກໍຄືເປັນວາສະໜາຂອງເຂົາຫັ້ນແຫຼະ ທີ່ເຂົາເກີດມາແບບນັ້ນ. ແຕ່ວ່າເລື່ອງໂຊກວາສະໜາມັນກໍຈະມີສ່ວນໜຶ່ງຫັ້ນນະ ເພາະວ່າບາງຄົນເກີດມາກໍງາມເລີຍ ດີເລີຍ ຫຼໍ່ເລີຍໄປຫັ້ນນະ. ແຕ່ວ່າບາງຄົນເກີດມາກໍບໍ່ງາມ ຂີ້ຮ້າຍ ແຕ່ວ່າເຖິງຢ່າງໃດກໍຕາມເນາະ ເຖິງວ່າເຮົາຊິເກີດມາບໍ່ງາມ ຫຼືວ່າເກີດມາບໍ່ຫຼໍ່ ແຕ່ວ່າເຮົາກໍສາມາດເລືອກໄດ້ເນາະ ວ່າເຮົາຈະເປັນຄົນທີ່ວ່າເປັນຄົນທີ່ດີເນາະ ເປັນຄົນທີ່ດີໄດ້ ຫຼືວ່າເປັນຄົນທີ່ບໍ່ດີໄດ້ ຫຼືວ່າເປັນຄົນໂງ່ຈາ ຫຼືວ່າຄົນທີ່ມີຄວາມຮູ້ຄວາມສາມາດໄດ້. ສຳລັບຜູ້ຍິງເຮົາເນາະ ຖ້າວ່າຜູ້ໃດເກີດມາບໍ່ງາມ ຄືອາຈານກໍບໍ່ງາມຄືກັນເນາະ ກໍພະຍາຍາມພັດທະນາຕົວເອງຫັ້ນແຫຼະ. ຄືສະໄໝນີ້ເນາະ ຜູ້ຍິງຍິງຊາຍມັນເທົ່າກັນຫັ້ນນະ. ນອກຈາກທີ່ເຮົາຈະຕ້ອງມີກິລິຍາມາລະຍາດທີ່ດີແລ້ວ ຜູ້ຍິງເຮົາຫັ້ນນະ ຍັງຕ້ອງຫາວິຊາຄວາມຮູ້ ເພື່ອມາພັດທະນາຕົນເອງ ເພື່ອມາດູແລຕົວເອງໃຫ້ມັນໄດ້ຫັ້ນນະ. ແລ້ວສຳລັບຜູ້ຊາຍທີ່ວ່າເກີດມາເນາະ ທີ່ວ່າໜ້າຕາບໍ່ດີ ຫຼືວ່າບໍ່ຫຼໍ່ ກໍບໍ່ເປັນຫຍັງເນາະ ສາມາດຊອກຫາຄວາມຮູ້ມາພັດທະນາຕົນເອງໃຫ້ເປັນຄົນທີ່ມີຄວາມຮູ້ ມີຄວາມສາມາດ ຫາເງິນເກັ່ງໆ ແລ້ວເອົາເງິນນັ້ນໄປສັນຍະກຳຕົວເອງກໍໄດ້ ທັງຜູ້ຍິງທັງຜູ້ຊາຍ. ສຳລັບຜູ້ຊາຍເນາະ ຖ້າວ່າຜູ້ໃດທີ່ແບບ ມີຄວາມຮູ້ເກັ່ງ ມີຄວາມຮູ້ ມີຄວາມສາມາດ ຈັ່ງໃດກະເຮັດໃຫ້ຈະເລີນໃນໜ້າທີ່ການງານໄດ້ເນາະ. ສຳລັບຜູ້ຍິງເຖິງວ່າຈະງາມຫຼືວ່າບໍ່ງາມ ແຕ່ວ່າທຸກຄົນກໍມີຄຸນຄ່າຢູ່ໃນໂຕເອງນັ້ນແລ້ວເນາະ. ດັ່ງນັ້ນເນາະ ເຖິງວ່າເຮົາຊິເກີດມາງາມຫຼືວ່າບໍ່ງາມ ແຕ່ວ່າເຮົາກໍຕ້ອງມີກິລິຍາມາລະຍາດທີ່ດີເນາະ. ສຳລັບຜູ້ຊາຍທີ່ເຖິງວ່າຈະເກີດມາຫຼໍ່ຫຼືບໍ່ຫຼໍ່ ກໍຕ້ອງຫາຄວາມຮູ້ມາພັດທະນາຕົນເອງນັ້ນເອງ.